ກໍເອົາໄປຕາກແດດທຳມະດາແຫຼະ ເຫັນເພິ່ນເຮັດກະມີໃນເຮືອນພີ່ນ້ອງ. ອັນນີ້ກໍບໍ່ໄດ້ຊື້ດອກເນາະ ປູກໄວ້ພໍໄດ້ໃຊ້. ຊິເອົາອັນນີ້ລົງໄປເນາະ ແນວໝັກພີ່ນ້ອງ ມີຕົ້ນຕະໄຄ ແລ້ວກໍກັບກະທຽມ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີພີ່ນ້ອງຢູ່ເຮືອນເນາະ. ມື້ນີ້ກະມາເປີດພາບມາຍາມແລງໆໜ້ອຍໜຶ່ງພີ່ນ້ອງ. ບັນຍາກາດແດດແດດເນາະມື້ນີ້ ອາກາດແບບແດດບໍ່ຄຶ້ມຝົນເລີຍພີ່ນ້ອງມື້ນີ້ ຫາກະເຫັນແດດເນາະ. ປົກກະຕິກະມີແຕ່ມືດຝົນຫັ້ນນະ. ວານນີ້ກະເຂົ້າປ່າໄປຫາເຫັດພີ່ນ້ອງ ບໍ່ໄດ້ຢູ່ເຮືອນເລີຍເນາະວານນີ້ ໄປຫາເຫັດກັບອ້າຍພາມີເພິ່ນພີ່ນ້ອງ ເຫັດເຜິ້ງເນາະ. ຫາຍາກພີ່ນ້ອງ ເພື່ອຊິໄດ້ກະ ປ້າ ເລາະຈົນເມື່ອຍ ເລາະແຖວອັນໃກ້ໆເຮືອນນີ້ແຫຼະພີ່ນ້ອງ ໄປແຖວນີ້ແຫຼະເນາະ. ເພາະວ່າມັນກະພໍໄດ້ຢູ່ພີ່ນ້ອງ ເອົາມາແລ້ວກະພໍດີເອົາມາໜຶ້ງເນາະວານນີ້. ອ້າ ຝົນຕົກພີ່ນ້ອງ ຜັກກະບໍ່ໄດ້ຫົດເລີຍເນາະ ແຕ່ກະງາມເນາະ ຜັກແພວພຸ້ນ. ຕອນແລກນະຮຶກໆເດ້ພີ່ນ້ອງ ແບບຕົ້ນໃຫຍ່ແຮງ ມາບັດນີ້ພັດອັນ ມັນສູງແລ້ວຫັ້ນນະ ມັນຍາວແລ້ວ. ຕົ້ນຕະໄຄນີ້ກະຕັດໃບອອກ ເພາະວ່າມັນດົກເກີນຫັ້ນນະ ມັນດົກຫຼາຍ ມັນກະຊິບໍ່ສູງເນາະ ເລີຍຕັດອອກ. ມີແຕ່ຕົ້ນໃຫຍ່ໆພີ່ນ້ອງ. ອັນນີ້ຊິເປັນຜັກອັນ ຜັກນາງເລີດເນາະ ອັນນີ້ບໍ່ຫຼາຍພີ່ນ້ອງ ອັນນີ້ເຮົາປູກໜ້ອຍໜຶ່ງແລ້ວມັນຍັງບໍ່ທັນລາມຫັ້ນນະ. ມີແຕ່ໜໍ່ຂ່ານີ້ແຫຼະເນາະ ປູກແລ້ວກະແບບຂຶ້ນມາ ໜໍ່ນີ້ກະໄດ້ກິນຫຼາຍເທື່ອເດ້ພີ່ນ້ອງ ຍອດຂ່າເນາະ ຍອດຂ່າອ່ອນ. ສ່ຳນີ້ແຫຼະພໍດີເລີຍ ຂຶ້ນຫຼາຍແຮງເດ້ພີ່ນ້ອງ ເຫັດນ້ອຍໆນີ້ກະແບບເອົາກິນຕະຫຼອດຫັ້ນນະ. ເດ້ ອັນນີ້ກະກຳລັງຂຶ້ນມາໃໝ່ໆເລີຍ ມັນພົ້ນຂຶ້ນມາເນາະ ເພາະວ່າຝົນຕົກແລ້ວມັນຊຸ່ມ. ມີສາມກໍພີ່ນ້ອງ ເບື້ອງນີ້ກະເດ້ ໂຕນີ້ກະມີຄືກັນ. ໂອ້ ມີຮອດອັນຕົ້ນມະຂາມອ່ອນເດ້ພີ່ນ້ອງ ແຕ່ວ່າໃກ້ເຮືອນແຮງເນາະ ຄືຊິແບບ ບັດເວລາຂຶ້ນນີ້ກະອັນເດາະກັບອັນຂ້າງເຮືອນຢູ່ ມັນໃກ້ເຮືອນໂພດເນາະ. ແດດແຫຼະພີ່ນ້ອງ ມື້ນີ້ກະເຮັດໃຫ້ໃບໄມ້ງາມພີ່ນ້ອງ ຝົນຕົກເນາະ. ວານນີ້ກະບໍ່ໄດ້ຕົກ ວານນີ້ມືດຄຶ້ມຝົນຊື່ໆ ຕົກທາງອື່ນເນາະ. ທາງໄປຫາເຫັດພີ່ນ້ອງ ໄປທາງນີ້ແຫຼະວານນີ້ເນາະ ແປນເບິດແຫຼະພີ່ນ້ອງ. ໄຄແນ່ມັນກະບໍ່ໄດ້ຮົກປານໃດເນາະ ແຖວເຮືອນເຮົາ ເຮົາກະລຶ້ງ ເພາະວ່າເຮົາກະບໍ່ໄດ້ມາຢູ່ດົນພີ່ນ້ອງເອີຍ. ເຮົາກະບໍ່ໄດ້ໄປໄກດອກ ຢ້ານຫຼົງປ່າ ມີແຕ່ໄປແຖວອັນໃກ້ໆເຮືອນນີ້ແຫຼະ. ຝົນຕົກແລ້ວກະເຮັດໃຫ້ຫຍ້າເກີດໄດ໋ພີ່ນ້ອງ ເລີ່ມເກີດຂຶ້ນແລ້ວເນາະ ຫຍ້ານ້ອຍໆແຖວນີ້. ມີແຕ່ຖ້າເຮົາຈູດຖ່ານອີ່ຫຍັງໃສ່ກະຄືຊິບໍ່ອັນຂຶ້ນດອກ ເພາະວ່າມັນຖືກຄວາມຮ້ອນເນາະ. ໝາກມ່ວງກະຫຼົ່ນຫຼາຍໆພີ່ນ້ອງ ໃກ້ຊິເບິດແລ້ວເນາະ ຫຼົ່ນດຸແຕ່ລະມື້. ທາງດິນເຈົ້າຂອງອັນນະເພິ່ນ ດິນປະເພດເພິ່ນກະແຮງຫຼົ່ນຫຼາຍເນາະ ໝາກມ່ວງ ໝາກມ່ວງໄຂ່ພີ່ນ້ອງເອີຍ. ອາກາດດີແຮງມື້ນີ້ ຢູ່ເຮືອນພີ່ນ້ອງ ມື້ນີ້ບໍ່ໄດ້ໄປໃສເນາະ ມື້ນີ້ວ່າຊິເຮັດແນວກິນພີ່ນ້ອງ. ຕອນນີ້ກະເລີຍມາເປີດຄລິບທາງນອກເນາະ ບັນຍາກາດດີຫຼາຍມື້ນີ້. ໂດຍພີ່ນ້ອງ ດຽວຈັ່ງໃດກະໄປເບິ່ງນຳກັນເນາະ ວ່ານ້ອງລາຕີຊິເຮັດຫຍັງພີ່ນ້ອງ ທາງໃນພຸ້ນແຫຼະ. ຍ່າງມາເບິ່ງບັນຍາກາດທາງນອກພີ່ນ້ອງ ມາເປີດຄລິບທາງນອກມື້ນີ້ ບັນຍາກາດດີແຮງເນາະ. ໂອ້ ເຫັນແຕ່ເມກພີ່ນ້ອງ ທາງເທິງກະຝົນບໍ່ໄດ້ຕົກເນາະ ແດດກ້າແຮງອີ່ຫຼີ. ດຽວກະເຂົ້າໄປໃນພີ່ນ້ອງບາດນີ້. ໂດຍພີ່ນ້ອງ ສະບາຍດີເດີເນາະ ບາດນີ້ກະເຂົ້າມາທາງໃນແລ້ວພີ່ນ້ອງ ມານັ່ງຢູ່ຂ້າງກໍໄຜ່ແຫຼະພີ່ນ້ອງເນາະ. ບັນຍາກາດຍາມແລງພີ່ນ້ອງ ແບບ ປ້າ ແດດແຮງອີ່ຫຼີ ເລີຍມາປູສາດຢູ່ນີ້ແຫຼະພີ່ນ້ອງ. ມື້ນີ້ນ້ອງລາຕີຊິມີແນວມາເຮັດພີ່ນ້ອງເນາະ ກະບໍ່ໄດ້ຄ່ອຍໄດ້ເຮັດເລີຍພີ່ນ້ອງ ແບບເປັນເມນູແລກບໍ່ຈັກ ແຕ່ວ່າມັນເປັນດິບພີ່ນ້ອງ ມື້ນີ້ບໍ່ໄດ້ເຮັດກິນສຸກເນາະ. ແບບແຕ່ເກົ່າກໍບໍ່ໄດ້ຄ່ອຍໄດ້ເຮັດດອກພີ່ນ້ອງ ແບບມີແຕ່ເຮັດກິນເລີຍຫັ້ນນະ ແຕ່ວ່ານີ້ເຮົາເຮັດໄວ້ພີ່ນ້ອງ. ໄປຕະຫຼາດວານນີ້ເນາະ ມື້ນີ້ບໍ່ໄດ້ໄປດອກ ໄປແຕ່ວານນີ້ ກໍເລີຍຊື້ໝູພີ່ນ້ອງວານນີ້ນະ ແບບຊີ້ນງົວອີ່ຫຍັງນະ ຊ່ວງນີ້ກໍແບບບໍ່ໄດ້ກິນແຫຼະພີ່ນ້ອງ ບໍ່ໄດ້ກິນດົນແຫຼະ ບໍ່ໄດ້ຄ່ອຍໄດ້ກິນດອກເນາະ ນອກຈາກວ່າມີງານ ຫຼືວ່າໄປບ້ານອື່ນຫັ້ນນະ ແບບໄປເຮືອນຜູ້ອື່ນແລ້ວເພິ່ນເຮັດກິນແລ້ວກິນນຳຫັ້ນນະພີ່ນ້ອງ. ແຕ່ວ່າຊື້ນີ້ບໍ່ໄດ້ຄ່ອຍໄດ້ຊື້ ເພາະວ່າມັນຊິເປັນແບບອາຫານທີ່ແພງຫັ້ນນະພີ່ນ້ອງ ເພິ່ນຂາຍເປັນໂລນີ້ປະມານແສນປາຍພຸ້ນແຫຼະ. ກິນແຕ່ໝູສ່ວນຫຼາຍກະເນາະ ໝູນະຊິຖືກເດ້ພີ່ນ້ອງ ຊ່ວງນີ້ນະແພງເລີຍ ໂລລະແສນລະໝູກະເນາະ. ກໍເລີຍຊື້ໝູພີ່ນ້ອງ ແບບງົວຄວາຍຊ່ວງນີ້ກະແບບລະບາດຫັ້ນນະພີ່ນ້ອງ ເປັນພະຍາດຫຼາຍເນາະ ເຫັນເພິ່ນເອົາລົງໃນຂ່າວກະແບບໃຜກິນກະມີແຕ່ແບບເສຍຊີວິດອີ່ຫຍັງຫັ້ນນະພີ່ນ້ອງ ກໍເລີຍບໍ່ໄດ້ຄ່ອຍໄດ້ກິນເນາະ. ແບ ບເປັນຊີ້ນງົວອີ່ຫຍັງຫັ້ນນະ ກິນໝູພີ່ນ້ອງ ປາອີ່ຫຍັງນີ້ແຫຼະໄດ້ຢູ່ ມັນລະບາດເນາະຊ່ວງນີ້. 100,000 ພີ່ນ້ອງ ຊື້ເປັນໂລເນາະ. ນ້ອງລາຕີວ່າຊິມາເຮັດອັນຊີ້ນແຫ້ງແບບເຮົາເອົາມາຕາກແດດຫັ້ນນະພີ່ນ້ອງ ແຕ່ວ່າຝັ່ງໄທເພິ່ນອາດຈະຮ້ອງວ່າຊີ້ນແດດດຽວບໍ່ພີ່ນ້ອງ ເພິ່ນເອີ້ນວ່າແບບນີ້ບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າທາງບ້ານເຮົາກໍຊິເອີ້ນວ່າຊີ້ນແຫ້ງຫັ້ນແຫຼະ ເອົາໄປຕາກແດດເນາະ. ນ້ອງລາຕີຊິມາຊອຍກ່ອນພີ່ນ້ອງ ເພາະວ່າລ້າງແລ້ວ ຊິຕາກແດດ ເພາະວ່າມັນມີແດດເນາະ. ປົກກະຕິກໍບໍ່ໄດ້ຄ່ອຍໄດ້ນັ້ນດອກພີ່ນ້ອງ ມັນບໍ່ໄດ້ຄ່ອຍອັນເຮັດປານໃດເນາະ ແຕ່ກໍພໍເຮັດໄດ້ຢູ່ ບໍ່ຮູ້ວ່າຊິເຮັດເປັນຫຼືບໍ່ດອກ ກໍເຮັດ ລອງເຮັດເບິ່ງເນາະ. ກໍເອົາໄປຕາກແດດທຳມະດາແຫຼະ ເຫັນເພິ່ນເຮັດກໍ ຢາກໄດ້ຕອນສ່ຳໃດກໍສ່ຳນັ້ນແຫຼະ ເພາະວ່າຊີ້ນມັນຕອນບໍ່ຢາກອັນນັ້ນປານໃດເນາະ ຕອນບໍ່ງາມປານໃດຫັ້ນນະ. ເຮົາເອົາມາເອືອບອັນແບບແປ້ງນົວ ຫຼືວ່າເອືອບລົດດີອີ່ຫຍັງນີ້ແຫຼະ ແລ້ວກໍເອົາໄປຕາກແດດດອກ. ບໍ່ຄ່ອຍໄດ້ເຮັດພີ່ນ້ອງ ແຕ່ກໍພໍເຮັດເປັນເນາະ ເຮັດເປັນແບບເຮົາກໍເຮັດໄດ້ຢູ່ ແຕ່ບໍ່ຮູ້ວ່າຊິແຊບຫຼືບໍ່ຫັ້ນນະ. ເຮັດເປັນເບິດ ແຕ່ພໍເຮັດໄດ້ຫັ້ນນະ. ຕ້ອງຊອຍຕອນໜ້ອຍເນາະ ຢ້ານບໍ່ແຫ້ງ. ປົກກະຕິກະຊິມີແນວຕາກໄດ໋ພີ່ນ້ອງ ແຕ່ວ່າອັນນີ້ບໍ່ມີແນວອັນນັ້ນ ມີແຕ່ຕາກໃສ່ກະໂຕກອີ່ຫຍັງ ແລ້ວກະເອົາໄປຕາກແດດເນາະ ເພາະວ່າແດດແຮງໆມື້ນີ້. ວານນີ້ພັດຄຶ້ມຝົນຢູ່ ແຕ່ໄປຫາເຫັດກະຟ້າແຕກຕ່ຳໆຢູ່ພີ່ນ້ອງເອີຍ. ຢູ່ເຮືອນກະບໍ່ໄດ້ຄ່ອຍມີຄົນດອກເນາະ ສາມສີ່ຄົນນີ້ແຫຼະ ມັນກະເຮັດກະບໍ່ໄດ້ຄ່ອຍມີໃຜກິນພີ່ນ້ອງ. ທາງອ້າຍເກັ່ງເພິ່ນກະໄປວຽກແບບຕອນເຊົ້າຫັ້ນນະ ກິນໜ້ອຍດຽວເຂົ້າກະ ເພາະວ່າແຕ່ເຊົ້າເນາະ ມັນກິນໄດ້ບໍ່ຫຼາຍ ຕ້ອງໄດ້ໄປແຕ່ເຊົ້າ ມັນກະເລີຍແບບບໍ່ຄ່ອຍໄດ້ກິນເຂົ້າເຊົ້າ ແບບກິນບໍ່ຫຼາຍຫັ້ນນະ ມີແຕ່ເຮົາກັບເຄືອໝາອີ່ຫຍັງຫັ້ນແຫຼະ ຍາມເຊົ້າໜຶ້ງ. ນ້ຳມັນມັນນີ້ບໍ່ເອົາເນາະ ມີແຕ່ແບບວ່າມັນເປັນ ອັນນັ້ນມັນຕິດກັບຊີ້ນຫັ້ນນະ ຊິປາດອອກໄວ້ຂົ້ວກໍໄດ້ ມັນຊິເປັນນ້ຳມັນແບບນີ້ເລີຍ. ໂລດຽວກໍບໍ່ໄດ້ຫຼາຍປານໃດເດ້ພີ່ນ້ອງ ໜ້ອຍດຽວ. ຢ້ານຕອນມັນໃຫຍ່ກໍເລີຍອັນເຮັດແຕ່ຄ່ອຍເນາະ ໃຫຍ່ຫຼາຍກະມັນນານແຫ້ງ. ເດ້ ຕອນນ້ອຍໆ ພີ່ນ້ອງ ຕົວໃຫຍ່ຕົວນ້ອຍເນາະ ປົນກັນ. ເຫັດກະຝົນບໍ່ທັນໄດ້ຕົກປານໃດ ແບບມັນຕົກກະຕົກບໍ່ແຮງຫັ້ນນະ ມັນເລີຍບໍ່ອອກປານໃດເນາະ ແບບນ້ອຍໆ ບໍ່ຄ່ອຍມີ. ໄປຫາວານນີ້ພັດເອົາມາໜຶ້ງແດ່ ບໍ່ໄດ້ເຮັດກິນ ແບບໜຶ້ງໃຫ້ແມ່ເຖົ້າເພິ່ນກິນຫັ້ນນະ ເພາະວ່າມື້ນັ້ນເຮົາກໍກິນແຫຼະ ແກງເຫັດຂົມເນາະ ກັບເຫັດເຜິ້ງຫັ້ນແຫຼະ ລວມກັນ. ໃຊ້ສະມາທິ ຍຸງກໍຫຼາຍໆ ພີ່ນ້ອງເອີຍ. ຝົນຕົກແລ້ວກໍອັນນັ້ນ ເຮັດຕອນຊ່ຳນີ້ແຫຼະພໍດີງາມເນາະ ແບບບໍ່ໃຫຍ່ປານໃດຫັ້ນນະ. ຄັ້ງແລກທີ່ໄດ້ເຮັດພີ່ນ້ອງ ປົກກະຕິບໍ່ໄດ້ເຮັດເລີຍ ມີແຕ່ເອົາມາຂົ້ວອີ່ຫຍັງນະ. ບໍ່ຮູ້ວ່າຜ່ານຫຼືບໍ່ດອກຕອນຫັ້ນນະ ເຮັດໄປຕາມມັກ. ທາງນັ້ນກໍຊິຂີ້ເຫຍື້ອຢູ່ພີ່ນ້ອງ ຍັງບໍ່ໄດ້ຕິດຊ້ຳ ບໍ່ຈັກມັນຊຸ່ມເນາະ ຝົນຕົກມື້ກ່ອນນະ. ກໍຕົກພໍດີເຮົາໄປໃສຍາກຫັ້ນແຫຼະ ບໍ່ແຮງປານໃດຢູ່ພີ້ກະ. ຊອຍແລ້ວລະພີ່ນ້ອງ. ລ້າງແລ້ວ ລ້າງແລ້ວ ແລ້ວຈັ່ງມາຊອຍເນາະ. ມີແຕ່ຊິຊອຍຕະໄຄ ແລ້ວກໍຊິຕຳເນາະພີ່ນ້ອງ ເພາະວ່າເຮົາຕ້ອງໃສ່ອັນນີ້ມັນຈັ່ງຫອມ. ປົກກະຕິກໍຊິໃສ່ໃບຂີ້ຫູດເນາະພີ່ນ້ອງ ທາງຝັ່ງລາວເຮົາກໍ ແຕ່ວ່າມັນບໍ່ມີ ໃສ່ຊ່ຳນີ້ຫັ້ນແຫຼະ. ເຮົາຊິມາຊອຍກ່ອນ. ມີດກະຂາວໄຄແນ່ ມີໃນເຮືອນພີ່ນ້ອງ ອັນນີ້ກະບໍ່ໄດ້ຊື້ດອກເນາະ ປູກໄວ້ພໍໄດ້ໃຊ້ ເພື່ອເຮັດແລ້ວຈະວ່າຄ່ຳກ່ອນເນາະ ຢ້ານເບິດແດດ ເພາະວ່າເຮົາຕ້ອງໄປຕາກແດດໃຫ້ແຫ້ງຫັ້ນນະ. ຖ້າບໍ່ແຫ້ງມື້ນີ້ກະມື້ອື່ນເນາະ ເຮົາເອົາມາປູໄວ້ກະໄດ້. ຊ່ວງນີ້ກໍບໍ່ໄດ້ຄ່ອຍໄດ້ອອກໄປໃສເລີຍພີ່ນ້ອງ ມີແຕ່ຢູ່ເຮືອນນັ້ນແຫຼະເນາະ ເຮັດນັ້ນນີ້ຢູ່ເຮືອນ ເຮັດວຽກຢູ່ເຮືອນນີ້ແຫຼະ. ອັນນີ້ຊິເປັນກະທຽມເນາະພີ່ນ້ອງ ເພາະວ່າໄປເບິ່ງໄຜວ່າຍັງໜ້ອຍດຽວໜຶ່ງ ບໍ່ຫຼາຍປານໃດ ແຕ່ກໍພໍຢູ່ດອກ. ເຮົາຕ້ອງໄດ້ໃຫ້ຕຳ ຕຳໝຸ່ນໆ ໜ້ອຍໜຶ່ງກ່ອນເນາະ. ອັນນີ້ກໍໃສ່ເລີຍ ແລ້ວຈັ່ງມາຊາວຫັ້ນນະ. ສ່ວນປະສົມກະບໍ່ໄດ້ຫຼາຍດອກພີ່ນ້ອງ ສ່ຳແນວໂຕຕັ້ງໄວ້ນີ້ແຫຼະເນາະ ມີແປ້ງນົວ ແລ້ວກະນ້ຳຕານ ຜົງຊູລົດ. ຢູ່ລາວເຮົາຊິເອີ້ນວ່າແປ້ງນົວພີ່ນ້ອງ ແບບແຕກຕ່າງກັນ ແຕກຕ່າງກັນເນາະ ເອີ້ນກະ. ຊິເຮັດແຫ້ງ ເພິ່ນວ່າເລີ່ມບົດປະມານ ປີນີ້ພັດຄືວ່າແດດແຮງໆ. ຢາກໄດ້ຫອມໆ ກໍໃສ່ຫຼາຍໆ ພີ່ນ້ອງ. ປົກກະຕິບາງຄົນເພິ່ນກໍເຮັດເກືອບ ແບບເກືອບໃສ່ໝາກເຜັດນຳຫັ້ນນະ ແຕ່ວ່າອັນນີ້ເຮົາບໍ່ໄດ້ໃສ່ ຢ້ານວ່າແມ່ເຖົ້າເພິ່ນຊິກິນ ເພິ່ນກໍກິນໄດ້ບໍ່ຫຼາຍດອກພີ່ນ້ອງ ແບບເພິ່ນກິນຊີ້ນບໍ່ຄ່ອຍໄດ້ຫັ້ນນະ ນານໆ ຍ່ອຍ. ມາຕຳເລີຍພີ່ນ້ອງ ບາດນີ້ ເອົາຄົກມາຮຽບຮ້ອຍແລ້ວ. ມີແຕ່ກະທຽມກັບຕະໄຄນີ້ແຫຼະເນາະ ບໍ່ມີໃບຂີ້ຫູດ ເພາະວ່າແຖວນີ້ບໍ່ມີ. ປົກກະຕິກະຊິຢູ່ທາງເຂົ້າມາພຸ້ນແຫຼະ ເປັນຕົ້ນຢູ່. ແມງວັນຫຼາຍເນາະ ກວດໄວ້ກ່ອນ. ໃສ່ຫຼາຍແຮງ. ຖ້າເຮົາບໍ່ໃສ່ມັນກະບໍ່ຫອມເນາະພີ່ນ້ອງ ເພາະວ່າເວລາເຮົາປີ້ງມັນກະຫອມ ຖ້າເຮົາໃສ່. ຖ້າວ່າຊິບໍ່ໃສ່ກະໄດ້ ແຕ່ວ່າມັນຕ້ອງມີຄວາມຫອມນະ. ຕຳແຫຼກໆໜ້ອຍໜຶ່ງພີ່ນ້ອງ ເພາະວ່າບໍ່ແຫຼກຫຼາຍມັນກະຊິບໍ່ເຂົ້າກັນເນາະ. ຕຳກະປຸງໄປນຳພີ່ນ້ອງ ພໍເນາະ. ຊິມາປຸງເລີຍບາດນີ້. ມັນນ້ອຍໂພດ ກະເອົາອອກ. ເຮົາໃສ່ຖົງຢາງ ເພາະວ່າເຮົາຕ້ອງເອົາມືຊາວເນາະ ມັນຈັ່ງແບບລົດຊາດດີ. ອັນນີ້ຊິເປັນນ້ຳຕານພີ່ນ້ອງ ເຮົາໃສ່ບໍ່ຫຼາຍປານໃດ ອັນນີ້ເພາະວ່າມັນ ເວລາເຮົາປີ້ງແລ້ວມັນຢາກໄໝ້ເນາະ. ເຄິ່ງບ່ວງໜ້ອຍໜຶ່ງ ເພາະວ່າມັນຕ້ອງໃສ່ນ້ຳຕານຢູ່ແລ້ວ. ອັນນີ້ຊິເປັນນ້ຳມັນຫອຍ ຊື້ຕັ້ງແຕ່ຊ່ວງເຮັດວຽກພຸ້ນແຫຼະພີ່ນ້ອງ ກະຍັງຢູ່ເນາະ ເພາະວ່າບາງທີມີແນວໃສ່ຫັ້ນນະ ແບບຜັດຜັກອີ່ຫຍັງກະຕ້ອງໃສ່ນ້ຳມັນຫອຍເນາະ ມັນຈັ່ງແຊບ. ມາໃສ່ນ້ຳມັນຫອຍນຳ ໃສ່ຫຼາຍໆໜ້ອຍໜຶ່ງເນາະ ມັນຈັ່ງນົວ. ອັນນີ້ຊິເປັນລົດດີພີ່ນ້ອງ ເພາະວ່າເຮົາໃສ່ ເຮົາຕ້ອງໃສ່ໃຫ້ຄົບຫັ້ນນະ. ຜູ້ໃດມັກກະໃສ່ເນາະ ບາງທີກະຜູ້ບໍ່ມັກກະບໍ່ໃສ່ ໃສ່ຫຼາຍກະເຄັມ. ມາຊາວເລີຍພີ່ນ້ອງ ເພາະວ່າເຮົາຕ້ອງໃສ່ສົກມືແບບນີ້. ໄກ່ ຊິເອົາອັນນີ້ລົງໄປເນາະ ແນວໝັກພີ່ນ້ອງ ມີຕົ້ນຕະໄຄ ແລ້ວກະກັບກະທຽມ ໃສ່ເບິດເລີຍ ໃສ່ແບບຫອມໆຫັ້ນນະ. ພໍດີມີແດດພີ່ນ້ອງ ໄຄແດ່ ແບບເອົາໄປຕາກແດດຫັ້ນນະ ມັນບໍ່ແຫ້ງມື້ນີ້ກະມື້ອື່ນ ເຮົາກະເອົາເຂົ້າມາໄວ້ກ່ອນ ຖ້າບໍ່ມີແດດກະໄປຕາກກະແມງວັນຕອມເນາະ. ຊາວໃຫ້ແບບຊາດນົວໆ. ບັດແລ້ວແລ້ວກະຫຼາຍເຕີບເດ້ພີ່ນ້ອງເນາະ ກະບໍ່ໄດ້ໜ້ອຍ ໂລດຽວນະເປັນແສນເລີຍພີ່ນ້ອງ. ປົກກະຕິນະບໍ່ຮອດເນາະ ປະມານ 80 ແຕ່ວ່າຊ່ວງນີ້ມັນອາດຈະຂຶ້ນ ເພາະວ່າເງິນບາດຍັງຂຶ້ນແຫຼະຊ່ວງນີ້ ແບບເຄື່ອງຂອງມັນກະຂຶ້ນໄປຕາມເງິນເນາະ. ປົກກະຕິກະ 80 ນີ້ແຫຼະໂລໜຶ່ງນະ. ແລ້ວເນາະ ມີແຕ່ເຮົາຊິເອົາໄປຕາກເລີຍ. ເຮົາຊິຕາກໃສ່ກະໂຕກເນາະ ແລ້ວກະເອົາຂຶ້ນຫຼັງຄາພີ່ນ້ອງ ເພາະວ່າມັນແດດຢູ່ເທິງຫຼັງຄາ. ດຽວຊິໄປເອົາອັນກະໂຕກມາກ່ອນພີ່ນ້ອງເນາະ. ນີ້ ບັດນີ້ຊິເອົາຕາກໃສ່ກະໂຕກເລີຍພີ່ນ້ອງ. ແຕ່ວ່າອັນທາງຝັ່ງໄທເພິ່ນກະຊິວ່າໝັກຊີ້ນບໍ ຫຼືວ່າຈັ່ງໃດ. ເຮົາຊິເຮັດຊີ້ນແດດດຽວພີ່ນ້ອງ, ຝັ່ງໄທເພິ່ນອາດຈະເອີ້ນແບບນັ້ນເນາະ, ແຕ່ວ່າເຮົາກະເອີ້ນວ່າເຮັດຊີ້ນແຫ້ງ. ແຕກຕ່າງກັນເດ້ພີ່ນ້ອງເອີຍ. ໂດຍ ຊີ້ນໂລໜຶ່ງເນາະ ກະບໍ່ຫຼາຍປານໃດ. ດຽວຊິມາໃສ່ກະໂຕກເລີຍພີ່ນ້ອງ, ຊິຕາກໃສ່ນີ້ຫັ້ນນະ. ຊິມາຕາກເລີຍ. ລອງໃສ່ຊຸບມືກ່ອນ ເອົາອອກເນາະ ຊິ ໂອ້ຍ ແມງວັນກະເລີ່ມມາແລ້ວພີ່ນ້ອງ, ເຫັນໄດ້ຍິນກິ່ນແບບນີ້ເນາະ. ໃຄແຕ່ວ່າຍັງມີແດດ, ປົກກະຕິແດດບໍ່ມີແຕ່ລະມື້ກະໄດ້. ຕາກໃສ່ກະໂຕກມັນກະຊິມີຄວາມຮ້ອນເນາະພີ່ນ້ອງ, ມັນຊິເຮັດໃຫ້ອັນແຫ້ງໄວ. ບາງທີແບບເພິ່ນເຮັດແບບຊ້າໆ ກະເລົາໄມ້ ເຮັດຕອກຫັ້ນນະ ເພິ່ນຊິເອີ້ນເນາະ, ເພິ່ນກະເຮັດຕາກໃສ່ອັນນັ້ນແຫຼະ ຫ້ອຍ ມັນກະຊິແຫ້ງໄວຄືກັນໂຕນັ້ນນະ. ແຕ່ວ່າອັນນີ້ເຮົາຕາກໃສ່ອັນນີ້ກະໄດ້ ເວລາມັນອັນນັ້ນກະກູ້ເຂົ້າເນາະ. ຊີມໄປຊີມມານີ້ຈັກວ່າເຄັມ ໃສ່ແບບບໍ່ໄດ້ອັນນັ້ນເລີຍແຫຼະ. ປົກກະຕິເພິ່ນກະຊິຊີມເນາະ ແຕ່ວ່າເຮົາບໍ່ໄດ້ອັນນັ້ນ. ຕາກໃສ່ກະໂຕກພີ່ນ້ອງ. ຊື້ຊີ້ນ ອັນຊີ້ນແຫ້ງເພິ່ນຂາຍເນາະພີ່ນ້ອງ ເປັນມັດຫັ້ນນະ ເພິ່ນຂາຍເປັນມັດນ້ອຍໆຫັ້ນແຫຼະເນາະ. ເພິ່ນເຮັດເປັນຕອກເປັນຕອກນະ ກະອາດຈະແພງຢູ່ໃດ໋. ອັນນີ້ເຮົາຊື້ນະ ປະມານ 12 ບໍ 12,000 ກີບ. ໄດ້ຍິນສຽງເພິ່ນໄປຫາເຫັດພີ່ນ້ອງ. ຝົນຕົກກະຄືຊິອອກຫຼາຍເນາະແຖວນີ້ ແຕ່ວ່າຝົນຍັງບໍ່ທັນຕົກເລີຍ ມີແຕ່ທາງອື່ນຕົກ ກະມັນເລີຍແບບອອກໜ້ອຍໜຶ່ງ ພໍໄດ້ກິນຢູ່. ແບບນີ້ກະບໍ່ຕິດ ໄດ້ຍິນສຽງຄົນພີ່ນ້ອງມາ ວ່າຢູ່ໃກ້ປ່າເນາະ ບາງທີຄົນຍ່າງໄປຫານົກອີ່ຫຍັງກະຍັງໄຫ້ເນາະ. ພໍດີເລີຍພີ່ນ້ອງ ຢາຍໆເອົາເນາະ ເພາະວ່າຢ້ານມັນບໍ່ແຫ້ງເຮົາ ຖ້າວ່າເຮົາຊິປະໄວ້ນຳກັນຫຼາຍ. ເພີ່ມເຕີມຕົ້ນຕະໄຄລົງໄປ ແລ້ວພີ່ນ້ອງ ມີແຕ່ຊິເອົາໄປ ອັນ ຕາກຢູ່ເທິງຫຼັງຄາເນາະ ແບບໝ່ອງໃດແດດໆ ເຮົາກະເອົາໄປຕາກເລີຍຫັ້ນນະ ແບບໃສ່ແບບນີ້ເລີຍພີ່ນ້ອງ ມັນກະຊິແຫ້ງຢູ່ດອກ. ເຮົາປີ້ນເອົາເນາະ ເອົາໄມ້ລະຄີບໆ ເວລາເຮົາໄປຕາກແດດ ລະກະດຽວນ້ອງລາຕີຊິເອົາໄປຕາກກ່ອນພີ່ນ້ອງ ບາດນີ້ດຽວແດດເບິດກ່ອນເນາະ. ສີສັນພີ່ນ້ອງ ເປັນຕາແຊບເນາະ ຍັງບໍ່ທັນສຸກເດ້ນີ້ ແຫ້ງນີ້ແຮ່ງຊິສີງາມເນາະພີ່ນ້ອງ ແຕ່ວ່າອັນນີ້ຍັງດິບໆຢູ່ ເຮົາເອືອບໃສ່ເຄື່ອງຫອມອີ່ຫຍັງ ລະກະອາດຈະແຊບຢູ່ດອກເນາະ. ດຽວເອົາໄປຕາກເລີຍ ໄປຕາກຢູ່ເທິງພີ່ນ້ອງ ຕາກລຽບຮ້ອຍແລ້ວບາດນີ້. ອາກາດແດດຢູ່ພີ່ນ້ອງ ຄືຊິແຫ້ງຢູ່ດອກເນາະ. ຂຶ້ນໄປຕາກຢູ່ເທິງພີ່ນ້ອງ ກີ້ນີ້ເລີຍບໍ່ໄດ້ຖ່າຍ ມັນສູງເນາະ ເພາະວ່າມັນແດດແດ່ ທັງໆທີ່ມັນຢາກບົດແຫຼະພີ່ນ້ອງ. ຝົນຕົກກະເລີ່ມຊຸ່ມເລີ່ມງາມພີ່ນ້ອງເອີຍ ຖ້າວ່າບໍ່ຕົກເລີຍກະແຫ້ງແລ້ງເນາະ ໃບໄມ້ກະຫ່ຽວເບິດເນາະ. ອັນນີ້ຊິເປັນດອກຂ່າພີ່ນ້ອງ ໃຜເຄີຍກິນແດ່ເນາະ ແຕ່ວ່າເຮົານະມັກໜຶ້ງພີ່ນ້ອງ ນ້ອງລາຕີມັກໜຶ້ງກິນ ແຕ່ວ່າມັນບໍ່ຫຼາຍເນາະ ເລີຍບໍ່ໄດ້ໜຶ້ງເດ້ ມັນຂຶ້ນມາ ແຕ່ວ່າໜຶ້ງລວມກັນກະໄດ້ຢູ່ ຜັກຫັ້ນນະ ແບບງາມແຮງ ເປັນໜໍ່ຂ່າອ່ອນ ມັນກະອອກຫຶ່ນໆໜ້ອຍໜຶ່ງ. ມາບັດນີ້ກະຊິມາຈູດຂະຫຍະເນາະພີ່ນ້ອງ. ໂອ້ ຕັ້ງແຕ່ຕອນຝົນຕົກພຸ້ນແຫຼະ ຈູດບໍ່ໄດ້ ມັນປຽກຫັ້ນນະ ຊຸ່ມເນາະ. ແປັບຊີກະເຫົ່າເປັນເຫົ່າເລີຍພີ່ນ້ອງ ບໍ່ຢຸດເລີຍ. ຝົນຕົກພັດແຮງຫົກຫັ້ນນະ ເຮົາຈູດບໍ່ໄດ້ແຫຼະ ມັນແຮງຫົກ ເລີຍຈູດຊະ ຝົນເຊົາ. ຕໍໄຜ່ນີ້ມັນອັນນັ້ນພີ່ນ້ອງ ມັນຕາຍ ມັນຫ້າວເລີຍ ເຮົາຕ້ອງໄດ້ຈູດເນາະ ເພາະວ່າເອົາໄປຖິ້ມທາງນອກກະມັນຫົກຄືເກົ່າ ເຮົາເລີຍຈູດຢູ່ນີ້ຊະ. ແນມຫາພອຍແຂງເນາະ ບໍ່ເຫັນ ມັນພໍດີຊຸ່ມຫັ້ນນະ ຈູດຍາກໜ້ອຍໜຶ່ງ ມັນບໍ່ຕິດເນາະ. ກຳລັງຄວັນຂຶ້ນເນາະ ຕິດຢູ່ດອກພີ່ນ້ອງ ຕອນແລກມັນບໍ່ຕິດ ກຳລັງຕິດ ມັນກະລຸກຂຶ້ນຢູ່. ຮູ້ສຶກວ່າມືດຝົນມາແລ້ວພີ່ນ້ອງ ບາດນີ້ກະເນາະ ເລີ່ມຄ່ຳ ແລ້ວກະເລີ່ມມືດຝົນ ຈູດກ່ອນ. ຖ້າບໍ່ຈູດກະຫົກພີ່ນ້ອງເອີຍ ເຮົາຕ້ອງຈູດ ຍາມຝົນນີ້ແຮງຫົກ ມັນຈູດບໍ່ໄດ້ເດ້ ເຮົາຕ້ອງຍາດເວລາຈູດແບບນີ້ແຫຼະ. ແລ້ວລະພີ່ນ້ອງ ບາດນີ້ກະມີແຕ່ຊິເອົາເຄື່ອງປຸງອີ່ຫຍັງໄປໄວ້ກ່ອນ ຈູດຂີ້ເຫຍື້ອ. ແປັບຊີກະເຫົ່າໆ ພີ່ນ້ອງ ເຫັນຄົນ ມີເພິ່ນນີ້ແຫຼະ ພໍບໍ່ອັນງຽບແດ່ ເຫັນຄົນມາແປກໜ້ານີ້ແຮງເຫົ່າຄັກ. ອາກາດກະດີໆ ມື້ນີ້ ມາຕາກຊີ້ນແຫ້ງພີ່ນ້ອງ ຕາກຊີ້ນແດດດຽວ ຊິແຫ້ງຢູ່ບໍ່ເນາະ. ເລີ່ມຝົນຕົກມາແລ້ວ ຈັກໜ້ອຍນີ້ມືດມາອີກແລ້ວ ຕິດຢູ່ພີ່ນ້ອງ ໄດ້ແລ້ວບາດນີ້ເນາະ. ມີແຕ່ວ່ານ້ອງລາຕີກະຊິຂໍຈົບຄລິບແລ້ວພີ່ນ້ອງ ບາດນີ້ເນາະ ຖ້າພົບພໍ້ຄລິບໜ້າເດີພີ່ນ້ອງ. ມື້ນີ້ກະຢູ່ເຮືອນຄືເກົ່າພີ່ນ້ອງ ມາເຮັດຄລິບຢູ່ເຮືອນເນາະ ມາເຮັດອັນເມນູຊີ້ນແຫ້ງພີ່ນ້ອງເອີຍ. ຊີ້ນແດດດຽວຫັ້ນແຫຼະເນາະ ຈັກມັນຖືກຫຼືບໍ່ພີ່ນ້ອງ ນ້ອງລາຕີເວົ້າກະໄດ້ ບໍ່ໄດ້ເຄີຍເຮັດໃດ໋ພີ່ນ້ອງ ຫາກະເຮັດຄັ້ງແລກເນາະ. ປົກກະຕິກະຊິຂົ້ວອີ່ຫຍັງກິນປົກກະຕິຫັ້ນນະ. ໂດຍ ເອົາ ຄລິບນີ້ຂໍລາໄປກ່ອນເດີພີ່ນ້ອງ ຖ້າພົບພໍ້ຄລິບໜ້າເນາະ. ໂດຍ ຈາກຄລິບນີ້ລາໄປແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.